ມື້ນີ້ກໍຊິມາແນະນຳເຄື່ອງກ່ອນສົ່ງລູກຄ້າອີກເທື່ອໜຶ່ງເນາະ. ນີ້ FC ທາງຢູທູບ ແລະ ເຟສບຸກ ໄດ້ເຫັນເພື່ອເປັນແນວທາງໃນການຈັດຊື້ຫັ້ນເນາະ. ໂຕນີ້ແມ່ນກະກຽມສົ່ງໃຫ້ລູກຄ້າຢູ່ສະຫວັນນະເຂດ ໂຕນີ້ເນາະ. ໂຕນີ້ກໍຝັກຕໍ່ເນາະ ແຕ່ວ່າໂຕນີ້ປະກອບໃສ່ອັນນ່າ ເກັບສຽງ FR5 ເດີ ໂຕນີ້ນະ ປະກອບເກັບສຽງ FR5 ເນາະ. ກ້ອງສະວິມແດເນາະ ໂຕນີ້ກຳລັງຊູມແມ່ນ 359 ເນາະ ໜ້າເລນ 40 ເນາະ ໂຕນີ້. ເອີ້ນວ່າໄຟສະເຫຼັງມັນມີສາມສີໂຕນີ້ເນາະ ມັນມີສີຍົວຕອງ ສີຂຽວ ແລ້ວກະສີແດງເນາະ ໄຟສະເຫຼັງສາມສີເດີ ໂຕນີ້ເດີ. ເຫັນວ່າປະກອບປະມານນີ້ເນາະ ມີຮອດຝັກຕໍ່ເນາະ ປະມານນີ້ ລາຄາຕາມນີ້ເນາະ. ໂຕນີ້ກໍເປັນຝັກຕໍ່ຄືກັນເນາະ ອັນນີ້ກໍປະກອບໃຫ້ລູກຄ້າ. ໂຕນີ້ຈຳປາສັກເນາະ ໂຕນີ້ເນາະ ກຽມຈະສົ່ງ. ໂຕນີ້ຮອບ A ຍັງບໍ່ມີເຈົ້າຂອງເນາະ ຫຼາຍສຸດລະ ຍັງບໍ່ມີຄົນຈອງໃຫ້ເນາະ ໂຕນີ້ເດີ. ວ່າທ່ານໃດສົນໃຈແມ່ນຕິດຕໍ່ມາໄດ້ເນາະ. ຄືກັບກົງໄກ ຄັນບໍ່ມັກສີເຫຼືອງ ກໍປ່ຽນສີດຳໃສ່ໃຫ້ໄດ້ເນາະ ປະມານນີ້ເນາະ. ຄັນສີດຳມັນຈະເປັນແນວນີ້ເນາະ ສີເຫຼືອງຈະເປັນ ຖ່າຍຮູບມັນຈະບໍ່ຂຶ້ນນະ ແຕ່ວ່າເຮົາເບິ່ງຢູ່ນອກມັນຈະງາມຢູ່ເນາະ ງາມ ສີເຫຼືອງກໍໄດ້ ມາໃສ່ສີດຳມັນຈະຂຶ້ນປະມານນີ້ເນາະ. ແລ້ວກ້ອງແມ່ນໃສ່ກ້ອງສະວິມແດທັງໝົດເນາະ. FC ທ່ານໃດສົນໃຈແບບໃດ ມັກແບບໃດ ຫຼືວ່າທັກມາເນາະ ຫຼືວ່າເຄື່ອງແມ່ນມີພ້ອມສົ່ງເນາະ ມັກແບບໃດປະກອບໃຫ້ໄດ້ເນາະ. ລາຄາເຄື່ອງແມ່ນຂຶ້ນກັບວ່າເຮົາປະກອບເຄື່ອງໃສ່ເດີເນາະ ຄັນເອົາເຄື່ອງໂຕອັບໂຕດີໃສ່ ລາຄາກໍອັບຂຶ້ນໄປຕາມນັ້ນເນາະ. ຄືກັບຫຼາຍໆຊຸດ ຄືເຮົາແນະນຳຫັ້ນເນາະ ແຕ່ວ່າຫົກຊຸດທີ່ເຮົາປະກອບສົ່ງລູກຄ້າ ແມ່ນເຮົາໃສ່ດອກວາວໂຕນີ້ເບິດລະ ດີລະ ໂຕສະປຣິງແມ່ນຫຍັງເຮົາກໍໃສ່ໂຕດີລະເນາະ. ແລ້ວພວກໂອລິງ ໂອລິງປ້ອນລູກກໍໃສ່ໂຕນີ້ລະ ມັນອອກໂຕສີ ໂຕໃໝ່ໆ ມັນຈະອອກສີແດງໆ ໜ້ອຍໜຶ່ງເນາະ ໂຕນີ້ເນາະ. ແຕ່ອັນນີ້ມັນປະຢູ່ໂຮງດົນ ເຮົາຈັບໄປຈັບມາ ມັນສີມັນນັ້ນ ຖືວ່າດີສຸດແລ້ວໂຕນີ້ ໂອລິງປ້ອນລູກໂຕນີ້ ທົນເນາະ ໃຊ້ທົນແນ່ນອນເນາະ. ແລ້ວກໍພວກແລັກພວກຫຍັງກໍອັບໃຫ້ ແປງໃຫ້ຮຽບຮ້ອຍເນາະ ວ່າເອົາໄປກໍແມ່ນໃຊ້ງານໄດ້ເລີຍເນາະ ຕັ້ງລົມໃຫ້ແລ້ວເນາະ. ລູກຄ້າມັກລົມສ່ຳໃດສ່ຳໃດ ມັກອັບແນວໃດ ແມ່ນເຮົາແປງໃຫ້ແລ້ວເນາະ ເຄື່ອງເນາະ. ເອົາໄປກໍມີແຕ່ນຳໃຊ້ເລີຍເນາະ. ແລ້ວກໍເຄື່ອງຫົກຊຸດແມ່ນແຖມສູບໃຫ້ເນາະ ຈະມີສູບ ເອົາໄປກໍແມ່ນສູບໃສ່ຍິງໄດ້ເລີຍເນາະ. ເຄື່ອງປະມານນີ້ເນາະ ປະມານນີ້ເນາະ. ວ່າຝັກຕໍ່ຮອບ A ເທັກຕິໂກແມ່ນມີຄົບເດີ ມີພ້ອມສົ່ງເດີເນາະ. ວ່າມັກໂຕໃດແມ່ນທັກມາໄດ້ເນາະ. ຂອບໃຈ.